ອາໂລ ສະບາຍດີເນາະ, ຂ້າພະເຈົ້າຈະມາພາຄິດໄລ່ບົດຝຶກຫັດໃນຕຳລາຮຽນຊັ້ນ ມ.3 ຊັ້ນ ມ.4 ເນາະ, ບົດທີ 13 ບົດທີ 13 ຂໍ້ທີ 3 ເນາະ. ເຮົາມາອ່ານນຳກັນ. ຂໍ້ທີ 3 ໄດ້ວ່າ ເຄື່ອງຕ້ານໄຟຟ້າສາມອັນ ມີຄວາມຕ້ານໄຟຟ້າ 10 ໂອມ, 20 ໂອມ ແລະ 30 ໂອມ ຕາມລຳດັບເນາະ. ຖາມວ່າ ຖ້າເອົາເຄື່ອງຕ້ານໄຟຟ້າທັງສາມອັນນີ້ມາຕໍ່ໃສ່ກັນຕາມຮູບລຸ່ມນີ້ ຈະໄດ້ຄວາມຕ້ານລວມ ຕ້ານໄຟຟ້າລວມເທົ່າໃດເນາະ. ເຮົາໄປແກ້ເນາະ, ໃຊ້ວິທີແກ້ ເຮົາຂຽນໃຫ້ຮູ້ເນາະ. ຂໍ້ທີ 3 ຝຶກຫັດ ບົດທີ 13 ຂໍ້ 3 ເນາະ. ຂໍ້ 3 ນີ້ເຮົາຂຽນໃຫ້ຮູ້ ມີຄວາມຕ້ານສາມອັນເນາະ, ຄວາມຕ້ານໜຶ່ງເທົ່າກັບ 10 ໂອມ, ຄວາມຕ້ານສອງເທົ່າກັບ 20 ໂອມ, ຄວາມຕ້ານສາມເທົ່າກັບ 30 ໂອມເນາະ. 30 ໂອມ. ຊອກຫາຄວາມຕ້ານລວມ ບໍ່ຮູ້ເນາະ ແລະ ຮູບແຕ້ມ ແຕ້ມຕາມຮູບເນາະ. ເນາະ ຕົວນີ້ແມ່ນຄວາມຕ້ານໜຶ່ງຕາມຮູບເດີ. ຄວາມຕ້ານສາມເນາະ ເຮົາເຮັດຕາມຕົວນີ້ເນາະ ຄືກັບຕົວນີ້. ກ່ອນອື່ນເຮົາຕ້ອງໄປຊອກ R1 R ລວມຂອງ R1 ກັບ R2 ກ່ອນ ເພາະວ່າມັນຕົວນີ້ກັບຕົວນີ້ຕໍ່ລຽນກັນເນາະ. ລະມາຊອກ R ລວມຂອງ R1 ແລະ R2 ກໍລະນີມັນລຽນເນາະ, ກໍລະນີມັນລຽນກັນ R ລວມຈະເທົ່າກັບ R1 ບວກກັບ R2 ແທນຄ່າໃສ່ ແທນຄ່າໃສ່ເນາະ ເທົ່າກັບ 10 ໂອມ ບວກໃຫ້ 20 ໂອມ ເທົ່າກັບ 30 ໂອມເນາະ. ຕົວນີ້ແມ່ນໄດ້ R ລວມຂອງ ໜຶ່ງ ສອງ ເທົ່າກັບ 30 ໂອມເນາະ. ບາດນີ້ເຮົາໄປຊອກ R ລວມທັງໝົດນີ້ ຈາກ R ລວມໜຶ່ງ ສອງ ແລ້ວກະ R ລວມໜຶ່ງ ສອງ ໄປຫາ R ລວມໜຶ່ງ ສອງ ສາມ ບາດນີ້. ເນື່ອງຈາກວ່າ R1 2 ຂະໜານກັບ R3 ເຮົາຕ້ອງໄດ້ໃຊ້ສູດແບບໃໝ່ເນາະ, ໃຊ້ສູດການຕໍ່ຂະໜານເນາະ ຄື R1 2 3 ຕົວນີ້ແມ່ນລວມທັງໝົດ ໜຶ່ງ ສອງ ສາມ ເນາະ ເທົ່າກັບ ໜຶ່ງສ່ວນ R1 2 ບວກກັບ ໜຶ່ງສ່ວນ R3 ຖອນເນາະ. ຍັງບໍ່ທັນໄດ້ ກໍລະນີມັນເປັນແບບນີ້ ເຮົາຕ້ອງຂຶ້ນພູດຮ່ວມໃຫ້ມັນ ຄືຕົວນີ້ກັບຕົວນີ້ພູດບໍ່ຄືກັນ ເຮົາຕ້ອງຂຶ້ນພູດຮ່ວມ ຂຶ້ນພູດຮ່ວມໃສ່ແລ້ວມັນຈະໄດ້ R3 ບວກ ເອີຍ R3 ສ່ວນໃຫ້ R3 ສ່ວນໃຫ້ R1 2 ຄູນໃຫ້ R3 ບວກໃຫ້ ໜຶ່ງສ່ວນ ເອີຍ ບໍ່ແມ່ນໜຶ່ງເດີ ຕົວນີ້ເປັນ R ຄູນຕົວນີ້ເຂົ້າໄປເນາະ ຄູນເຂົ້າໄປເນາະ R1 2 ແລ້ວກະ R1 2 ແລ້ວກະ ຄູນໂຕນີ້ເຂົ້າໄປຫາໂຕນີ້ ເປັນ R12 ຄູນ R3. ກໍລະນີນີ້ ພູດຄືກັນ ເຮົາເອົາພູດອັນດຽວເນາະ ກະໄດ້ເນາະ ເຮົາໄດ້ 1 ສ່ວນ R123 ເທົ່າກັບ R3 ບວກ R2 ສ່ວນໃຫ້ ສອງໂຕນີ້ພູດຄືກັນ ເຮົາເອົາພູດອັນດຽວກັນກະໄດ້ R12 ຄູນ R3 ເນາະ. ບາດນີ້ເຮົາບໍ່ຕ້ອງການ ເຮົາຕ້ອງການແຕ່ R1 R2 R3 R123 ນີ້ເຮົາກະຖອນເອົາເນາະ ຖອນ R123 ເທົ່າກັບ R12 ຄູນໃຫ້ R3 ສ່ວນໃຫ້ R12 ເອົາໂຕນີ້ຂຶ້ນກ່ອນກະໄດ້ເດ້ ບວກກັບ R3 ແທນຄ່າໃສ່ເນາະ ເທົ່າກັບ R12 ນີ້ເຮົາແກ້ໄດ້ມາຢູ່ເທິງນີ້ ເທົ່າກັບ 30 ເນາະ ເຮົາເອົາ 30 ມາໃສ່ 30 ບວກກັບ R3 R3 ນີ້ເທົ່າກັບ 30 ຢູ່ເທິງນີ້ 30 ບວກ 30 ເນາະ ແລະ ຢູ່ນີ້ກະ ບໍ່ແມ່ນບວກເດີ ເລກຄູນເນາະ ຢູ່ເທິງນີ້ 3 ຄູນ 3 30 ຄູນ 30 ຢູ່ລຸ່ມນີ້ກະ 30 ບວກ 30 ອັນນີ້ເທົ່າກັບ 900 ສ່ວນໃຫ້ 60 ເນາະ ເທົ່າກັບ ໂຕນີ້ຄັດ ໂຕນີ້ຄັດ ຍັງເຫຼືອຢູ່ ເທົ່າກັບ 15 ເນາະ. R123 ເທົ່າກັບ ຖ້າເຮົາບໍ່ແນ່ໃຈ ເຮົາກະໄປຫານເອົາເນາະ ຫານ 900 ຫານໃຫ້ 60 ນີ້ ຄ່ານີ້ ຄ່ານີ້ໄດ້ 1 1 ຍັງເຫຼືອ 3 ສັບສູນລົງມາ ແລ້ວກະໄດ້ 5 5 6 30 ໝົດ ອອກ 15 ເນາະ. ສະນັ້ນເຮົາກະໄດ້ 15 ໂອມ ເປັນຄວາມຕ້ານລວມທັງໝົດຢູ່ໃນຮູບໂຕນີ້ເນາະ.